ໂຄງການອະນຸລັກຊີວະນານາພັນທີ່ສຳຄັນໃນເຂດດິນບໍລິເວນນ້ຳແບບມີສ່ວນຮ່ວມຂອງຊຸມຊົນ, ປ່ອຍແຂ້ນ້ອຍພັນພື້ນເມືອງລາວຄືນສູ່ທຳມະຊາດ ປະຈຳປີ 2026 ທີ່ບ້ານດອນຍານົງ ເມືອງຊົນນະບູລີ. ໃນວັນທີ 19 ມີນາ 2026 ພະແນກກະສິກຳ ແລະ ປ່າໄມ້ແຂວງສະຫວັນນະເຂດ ຮ່ວມກັບອຳນາດການປົກຄອງເມືອງຊົນນະບູລີ, ເມືອງຈຳພອນ, ເມືອງສອງຄອນ, ເມືອງໄຊບູລີ ແລະ ອົງການອະນຸລັກສັດປ່າປະຈຳສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ຈັດພິທີປ່ອຍແຂ້ນ້ອຍພັນພື້ນເມືອງລາວ ຄືນສູ່ທຳມະຊາດປະຈຳປີ 2026 ທີ່ບ້ານດອນຍານົງ ເມືອງຊົນນະບູລີ ແຂວງສະຫວັນນະເຂດ. ເຂົ້າຮ່ວມ ແລະ ກ່າວເປີດພິທີໂດຍທ່ານ ສຸບິນ ຫຼວງດ້ວງ ປະທານຄະນະກຳມະການປົກຄອງເມືອງຊົນນະບູລີ, ມີຫົວໜ້າ, ຮອງຫົວໜ້າຂະແໜງການອ້ອມຂ້າງພະແນກກະສິກຳ ແລະ ສິ່ງແວດລ້ອມແຂວງ, ມີທ່ານປະລິນຍາເອກ ສັນຕິ ໄຊປັນຍາ ຫົວໜ້າອົງການອະນຸລັກສັດປ່າປະຈຳລາວ, ມີຄະນະກຳມະການປົກຄອງເມືອງພ້ອມຄະນະຂະແໜງການທີ່ກ່ຽວຂ້ອງ ເມືອງຊົນນະບູລີ, ເມືອງຈຳພອນ, ເມືອງສອງຄອນ ແລະ ເມືອງໄຊບູລີ, ບັນດາທ່ານການນຳຂັ້ນສູນກາງ, ຂັ້ນແຂວງ, ຂັ້ນເມືອງ, ຜູ້ປະສານງານໂຄງການຂັ້ນແຂວງ, ຂັ້ນເມືອງ, ບ້ານເປົ້າໝາຍ 27 ບ້ານ ແລະ ອຳນາດການປົກຄອງ ພ້ອມປະຊາຊົນບ້ານດອນຍານົງເຂົ້າຮ່ວມ. ໃນພິທີ ທ່ານ ສຸບິນ ຫຼວງດ້ວງ ປະທານຄະນະກຳມະການປົກຄອງເມືອງຊົນນະບູລີ ກ່າວມີຄຳເຫັນ ແລະ ກ່າວເປີດພິທີຢ່າງເປັນທາງການ, ໂດຍຍົກໃຫ້ເຫັນວ່າການຟື້ນຟູແຂ້ສາຍພັນພື້ນເມືອງລາວ ທີ່ກຳລັງສ່ຽງຕໍ່ການສູນພັນໃນລະດັບສາກົນ ເປັນອົງປະກອບໜຶ່ງຂອງໂຄງການອະນຸລັກຊີວະນານາພັນທີ່ສຳຄັນ ແລະ ແຂ້ສາຍພັນພື້ນເມືອງລາວ ໃນສີ່ເມືອງເປົ້າໝາຍຂອງແຂວງສະຫວັນນະເຂດ ມີເມືອງຈຳພອນ, ຊົນນະບູລີ, ສອງຄອນ ແລະ ເມືອງໄຊບູລີ. ພ້ອມນັ້ນ, ທ່ານກໍໄດ້ຮຽກຮ້ອງໃຫ້ອຳນາດການປົກຄອງ ແລະ ປະຊາຊົນ ໃຫ້ເຫັນຄຸນຄ່າຂອງແຂ້ພັນພື້ນເມືອງລາວ ທີ່ໃກ້ສູນພັນໃນຂັ້ນວິກິດ, ເຊິ່ງມັນມີຄວາມສຳຄັນຕໍ່ກັບລະບົບນິເວດວິທະຍາທີ່ດິນບໍລິເວນນ້ຳ ແລະ ເປັນສ່ວນໜຶ່ງໃນການປົກປັກຮັກສາທີ່ດິນບໍລິເວນນ້ຳ ແລະ ຊີວະນານາພັນທຸກຊະນິດ ໃຫ້ຄົງຢູ່ຄູ່ກັບຊຸມຊົນຕະຫຼອດໄປ. ຫຼັງຈາກນັ້ນກໍໄດ້ມີພິທີທາງສາສະໜາ ສູດໄຊຍັນໂຕ, ບວດແຂ້ນ້ອຍພັນພື້ນເມືອງລາວ ແລະ ທ່ານ ພູດົງ ວົງດາລະສິນ ຫົວໜ້າຫ້ອງການກະສິກຳ ແລະ ສິ່ງແວດລ້ອມເມືອງຊົນນະບູລີ ກໍໄດ້ຜ່ານປະຫວັດຄວາມເປັນມາຂອງແຂ້ພັນພື້ນເມືອງລາວໃຫ້ຮູ້ວ່າ ແຂ້ນ້ຳຈືດສາຍພັນພື້ນເມືອງລາວ ເປັນສາຍພັນທີ່ມີຂະໜາດປານກາງ, ມີຄວາມໂດດເດັ່ນດ້ວຍກະດູກຫົວ. ແຂ້ພື້ນເມືອງລາວ ເຄີຍແຜ່ລາມຫຼາຍຢ່າງກວ້າງຂວາງ ໃນອາຊີຕາເວັນອອກສຽງໃຕ້ ໃນທີ່ດິນບໍລິເວນນ້ຳ ລວມເຖິງແມ່ນ້ຳ, ບຶງ, ໜອງທຳມະຊາດ ແລະ ໜອງນ້ຳຂັງຕະຫຼອດປີ. ປະຊາກອນແຂ້ທີ່ສຳຄັນທີ່ຍັງຄົງເຫຼືອຢູ່ໃນປະເທດກຳປູເຈຍ ແລະ ອິນໂດເນເຊຍ ໂດຍເຫຼືອຢູ່ໜ້ອຍກວ່າ 1,000 ໂຕທີ່ຢູ່ຕາມທຳມະຊາດ. ຈາກການປະເມີນໃນປີ 2012, ການອະນຸລັກ ແລະ ການຟື້ນຟູນັບຕັ້ງແຕ່ປີ 2019, ທີມງານອະນຸລັກແຂ້ຂັ້ນບ້ານໄດ້ລົງສຳຫຼວດຊອກຫາຮັງໄຂ່ແຂ້ໃນລະດູການວາງໄຂ່ ຊ່ວງລະຫວ່າງທ້າຍເດືອນພຶດສະພາຫາເດືອນກໍລະກົດຂອງທຸກໆປີ. ຜ່ານໂຄງການອະນຸລັກດັ່ງກ່າວ ໄດ້ມີການປ່ອຍແຂ້ສູ່ທຳມະຊາດທັງໝົດຈຳນວນ 65 ໂຕໃນປີ 2010 ຫາປີ 2014. ໃນປີ 2022 ໄດ້ປ່ອຍຄືນສູ່ທຳມະຊາດທັງໝົດ 47 ໂຕ. ປີ 2023 ໄດ້ປ່ອຍຄືນສູ່ທຳມະຊາດທັງໝົດ 31 ໂຕ. ປີ 2024 ໄດ້ປ່ອຍຄືນສູ່ທຳມະຊາດທັງໝົດ 37 ໂຕ ແລະ ປີ 2025 ໄດ້ປ່ອຍຄືນສູ່ທຳມະຊາດທັງໝົດ 68 ໂຕ. ໃນພິທີກໍໄດ້ມີພິທີຕັດແຖບຜ້າ ແລະ ລັ່ນຄ້ອງເກົ້າບາດ ຈາກການນຳທີ່ເຂົ້າຮ່ວມປ່ອຍແຂ້ນ້ອຍພັນພື້ນເມືອງລາວຄືນສູ່ທຳມະຊາດຈຳນວນແປດໂຕ ທີ່ແຫຼ່ງນ້ຳກຸດໂກກ ບ້ານດອນຍານົງ ເມືອງຈຳພອນ ຕາມລຳດັບ. ເຊິ່ງເປົ້າໝາຍການປ່ອຍແຂ້ນ້ອຍຄືນສູ່ທຳມະຊາດໃນປີ 2026 ລວມທັງໝົດ 55 ໂຕ, ໃນນັ້ນແມ່ນໄດ້ປ່ອຍຢູ່ສາມຈຸດ, ມີຈຸດທີໜຶ່ງ ບໍລິເວນອ່າງຈຽວ ບ້ານຕານສຸມ ເມືອງຈຳພອນ 42 ໂຕ, ຈຸດທີສອງ ບໍລິເວນກຸດກວ້າງ ບ້ານດົງສະຫວ່າງ ຫ້າໂຕ ແລະ ຈຸດທີສາມ ບໍລິເວນກຸດໂກກ ບ້ານດອນຍານົງ ແປດໂຕ. ຄວາມສຳຄັນ ແລະ ຄຸນຄ່າຂອງແຂ້ພື້ນເມືອງ ຖືເປັນນັກລ່າສູງສຸດຂອງວົງຈອນອາຫານໃນທີ່ດິນບໍລິເວນນ້ຳ ແລະ ມີບົດບາດສຳຄັນໃນການຮັກສາຄວາມສົມດຸນຂອງລະບົບນິເວດ. ເຊື່ອກັນວ່າແຂ້ຊະນິດພັນນີ້ສາມາດປັບປຸງການຂະຫຍາຍໂຕຂອງປາຫຼາຍຊະນິດ ໂດຍການລ່າປາທີ່ມີຂະໜາດໃຫຍ່, ຊ່ວຍໃຫ້ບັນດາສັດນ້ຳມີຄວາມອຸດົມສົມບູນ ແລະ ມີຄວາມຫຼາກຫຼາຍຂຶ້ນ. ແຂ້ນ້ຳຈືດສາມາດມີຊີວິດຢູ່ໄດ້ເກືອບ 100 ປີ. ໜຶ່ງໃນປັດໄຈແຫ່ງການຢູ່ລອດຂອງແຂໃນເຂດເຊຈຳພອນນີ້ ແມ່ນມາຈາກຄວາມເຊື່ອທາງດ້ານສາສະໜາ. ແຂເຫຼົ່ານີ້ໄດ້ຮັບການເຄົາລົບຢຳເກງໂດຍຊຸມຊົນທ້ອງຖິ່ນ ທີ່ເຊື່ອວ່າພວກເພິ່ນເຮັດໜ້າທີ່ເປັນຜູ້ປົກປັກຮັກສາແຫຼ່ງນ້ຳ ທີ່ເປັນຖິ່ນທີ່ຢູ່ອາໄສຂອງແຂ ແລະ ໃນຂະນະດຽວກັນ ແຂເອງກໍເປັນດັ່ງຈິດວິນຍານຂອງໜອງ ແລະ ບຶງ. ເນື່ອງຈາກມີຄວາມເຊື່ອທີ່ໜັກແໜ້ນ ແລະ ສູງສົ່ງເຊັ່ນນີ້, ປະຊາຊົນທ້ອງຖິ່ນກໍພາກັນປະຕິບັດຕາມກົດລະບຽບຢ່າງເຂັ້ມງວດ, ໂດຍຫ້າມມີການທຳຮ້າຍ ຫຼື ຈັບແຂ ອັນເປັນແກ່ນສຳຄັນໃນການຟື້ນຟູປະຊາກອນແຂທີ່ປະສົບຜົນສຳເລັດຢ່າງຕໍ່ເນື່ອງ. ສິ່ງທ້າທາຍດ້ານການອະນຸລັກ ໃນຂະນະທີ່ແຂບໍ່ໄດ້ຖືກລ່າ, ພວກມັນກໍຍັງຄົງຖືກຮຸກຮານຈາກການບຸກເບີກຂະຫຍາຍພື້ນທີ່ລ່ວງລ້ຳເຂົ້າມາໃນທີ່ດິນບໍລິເວນນ້ຳ ແລະ ການນຳໃຊ້ນ້ຳໃນເຂດທີ່ມີແຂອາໄສຢູ່ ເພື່ອການຜະລິດກະສິກຳໃນລະດູແລ້ງ, ເຊິ່ງມີຜົນກະທົບຢ່າງຮ້າຍແຮງ, ເຮັດໃຫ້ເກີດຄວາມບົກແຫ້ງຂາດເຂີນນ້ຳ ແລະ ເຮັດໃຫ້ເສຍຜົນປະໂຫຍດດ້ານການບໍລິການຂອງລະບົບນິເວດໃນທີ່ດິນບໍລິເວນນ້ຳ, ກໍຄືບໍ່ສາມາດຄວບຄຸມໄພນ້ຳຖ້ວມ, ບໍ່ມີການກັກເກັບນ້ຳທຳມະຊາດ ແລະ ບໍ່ສາມາດປ້ອງກັນການເຊາະເຈື່ອນ ແລະ ການຕົກຕະກອນໃນໜອງ ແລະ ບຶງຕ່າງໆໄດ້. ການນຳເມືອງອຸທຸມພອນລົງສຳຫຼວດແຫຼ່ງທ່ອງທ່ຽວ. ການນຳເມືອງອຸທຸມພອນ ເຊິ່ງນຳໂດຍທ່ານ ແຖວຄຳ ພົມມະວົງ ເລຂາຄະນະບໍລິຫານງານພັກເມືອງ ພ້ອມຄະນະ ໄດ້ລົງສຳຫຼວດແຫຼ່ງທ່ອງທ່ຽວແບບວົງແຫວນ ຢູ່ສາຍທາງເລກທີ 10 ເຊິ່ງມີຫຼາຍຈຸດທີ່ໜ້າສົນໃຈ, ໂດຍສະເພາະແຫຼ່ງທ່ອງທ່ຽວທາງທຳມະຊາດ ແລະ ວັດທະນະທຳ ທີ່ຕິດພັນກັບເຫດການຈິງທາງປະຫວັດສາດ. ດັ່ງນັ້ນ, ໃນວັນທີ 19 ມີນາ 2026 ການນຳຂອງເມືອງໄດ້ສືບຕໍ່ຄວາມພະຍາຍາມໃນການປັບປຸງ ແລະ ພັດທະນາແຫຼ່ງທ່ອງທ່ຽວແບບວົງແຫວນ ຫຼື ແບບຄົບວົງຈອນ ທີ່ຕັ້ງຢູ່ໃນເຂດພື້ນທີ່ໃກ້ກັນຂອງເມືອງອຸທຸມພອນ ເພື່ອເສີມສ້າງທ່າແຮງດຶງດູດນັກທ່ອງທ່ຽວ ແລະ ສົ່ງເສີມເສດຖະກິດທ້ອງຖິ່ນ. ແຜນການພັດທະນາຄັ້ງນີ້, ເສັ້ນທາງທ່ອງທ່ຽວແບບວົງແຫວນນີ້ ມີຈຸດປະສົງເພື່ອເຊື່ອມໂຍງຈຸດທ່ອງທ່ຽວຕ່າງໆເຂົ້າໃນລະບົບດຽວກັນ, ເຮັດໃຫ້ນັກທ່ອງທ່ຽວສາມາດໄດ້ປະສົບການທີ່ສົມບູນ ແລະ ຄົບຖ້ວນ. ຈຸດທີ່ໄດ້ລົງສຳຫຼວດໄດ້ຖືກຈັດໃຫ້ຢູ່ຕາມຂອບເຂດເສັ້ນທາງເລກທີ 10 ເຊິ່ງເປັນຈຸດທ່ອງທ່ຽວທີ່ມີຄຸນຄ່າທາງດ້ານວັດທະນະທຳ, ທຳມະຊາດ ແລະ ມີຄວາມຕິດພັນກັບປະຫວັດສາດທ້ອງຖິ່ນຢ່າງເລິກເຊິ່ງ. ພື້ນທີ່ເຫຼົ່ານີ້ມີທັດສະນີຍະພາບທີ່ສວຍສົດງົດງາມ ແລະ ມີຄວາມສຳຄັນທາງປະຫວັດສາດທີ່ສາມາດດຶງດູດນັກທ່ອງທ່ຽວທັງພາຍໃນ ແລະ ຕ່າງປະເທດໄດ້ເປັນຢ່າງດີ. ການພັດທະນາແຫຼ່ງທ່ອງທ່ຽວແບບວົງແຫວນ ແລະ ຄົບວົງຈອນນີ້ແມ່ນສ່ວນໜຶ່ງຂອງນະໂຍບາຍການສົ່ງເສີມການທ່ອງທ່ຽວຂອງແຂວງສະຫວັນນະເຂດ ເພື່ອເຮັດໃຫ້ການທ່ອງທ່ຽວກາຍເປັນຂະແໜງການສຳຄັນທີ່ຈະສົ່ງເສີມການພັດທະນາເສດຖະກິດສັງຄົມຂອງທ້ອງຖິ່ນ ແລະ ປັບປຸງຊີວິດການເປັນຢູ່ຂອງປະຊາຊົນ. ຈຸດທີ່ລົງສຳຫຼວດແຫຼ່ງທ່ອງທ່ຽວທີ່ຖ້ຳພະດ່ານລາດມັ່ງ. ຈຸດນີ້ເປັນແຜ່ນຫີນສູງ ແລະ ມີຖ້ຳທີ່ສະໄໝກ່ອນເພິ່ນນຳເອົາພະພຸດທະຮູບມາຮັກສາໄວ້ທີ່ຖ້ຳດັ່ງກ່າວເປັນຈຳນວນຫຼາຍ. ໃນເຂດນີ້ຈະບໍ່ມີໃຜສາມາດເກັບວັດຖຸ ຫຼື ພະພຸດທະຮູບອອກໄປ, ຖ້າເອົາອອກໄປຈະເກີດສິ່ງບໍ່ດີແກ່ຜູ້ນັ້ນ. ຈຸດພະທາດທ່າພະນົມ ປະຖົມລັດຕະນະເຈດີ ເຊິ່ງສະຖານທີ່ແຫ່ງນີ້ຕາມແຜນພັດທະນາຂອງແຂວງ ກໍຄືເມືອງແລ້ວແມ່ນຈະໄດ້ເຮັດກຳແພງແກ້ວຂອງອົງພະທາດຂະຫຍາຍອອກຕື່ມ ຂ້າງລະ 20 ແມັດ, ເທພື້ນເພື່ອປູໂຕະນອນໃສ່, ສ້າງຫ້ອງນ້ຳໃໝ່. ຈາກນີ້ຍັງໄດ້ລົງເບິ່ງສາລາພັກເຢັນນ້ຳບຸ້ຍ ເຊິ່ງສິ່ງທີ່ມະຫັດສະຈັນ ແລະ ຄົງໄວ້ຄວາມໂດດເດັ່ນທາງທຳມະຊາດ ແມ່ນນ້ຳບຸ້ຍ ຫຼື ນ້ຳອອກບໍ່ກໍມີ, ພ້ອມທັງລົງໄປທີ່ອ່າງເກັບນ້ຳຊົນລະກະເສດຍອດຫ້ວຍທ່າຮາວ ບ້ານນາຄຳຕື່ມອີກ. ການນຳເມືອງໄຊບູລີປະກອບສ່ວນທຶນໃນການສ້ອມແປງຂົວຫ້ວຍຊາຍ ບ້ານຍາງຄຳ 5 ລ້ານກີບ. ໃນຕອນບ່າຍຂອງວັນທີ 18 ມີນາ 2026 ນີ້, ການນຳເມືອງໄຊບູລີ ນຳໂດຍທ່ານ ຄາລາໂຊ ຫຼຸຍບົວທອງ ກຳມະການພັກແຂວງ, ເລຂາຄະນະບໍລິຫານງານພັກເມືອງໄຊບູລີ ແຂວງສະຫວັນນະເຂດ, ພ້ອມດ້ວຍທ່ານ ພູສະຫວັນ ຈັນທະວົງ ກຳມະການພັກເມືອງ, ຫົວໜ້າຫ້ອງວ່າການເມືອງ ໄດ້ລົງເຄື່ອນໄຫວຊຸກຍູ້ການຈັດຕັ້ງບ້ານ ພ້ອມດ້ວຍປະຊາຊົນພາຍໃນບ້ານຍາງຄຳ ທີ່ໄດ້ພ້ອມພຽງກັນສ້ອມແປງຂົວໄມ້ ຂ້າມຫ້ວຍຊາຍທາງເຂົ້າບ້ານຍາງຄຳ. ເຊິ່ງໄດ້ລົງມືສ້ອມແປງມາແຕ່ວັນທີ 10 ມີນາ 2026 ເຊິ່ງຂົວດັ່ງກ່າວມີລວງຍາວທັງໝົດ 20 ແມັດ, ກວ້າງ 5 ແມັດ, ສາມາດຮັບນ້ຳໜັກໄດ້ 3 ໂຕນ. ຈະນຳໃຊ້ງົບປະມານທັງໝົດ 40 ລ້ານກີບ. ທຶນດັ່ງກ່າວແມ່ນໄດ້ມາຈາກການປະກອບສ່ວນຂອງປະຊາຊົນພາຍໃນບ້ານຍາງຄຳ. ຄາດວ່າຈະສຳເລັດ 100% ໃນຄັ້ງວັນທີ 20 ມີນາ 2026. ໂອກາດດຽວກັນນີ້, ການນຳເມືອງໄຊບູລີກໍໄດ້ປະກອບສ່ວນທຶນໃນການສ້ອມແປງຂົວດັ່ງກ່າວໃນມູນຄ່າ 5 ລ້ານກີບ. ເປັນກຽດຕາງໜ້າການນຳເມືອງກ່າວມອບໂດຍທ່ານ ພູສະຫວັນ ຈັນທະວົງ ຫົວໜ້າຫ້ອງວ່າການເມືອງໄຊບູລີ. ວັນທີ 3 ມີນາ 2026 ນີ້, ການນຳເມືອງໄຊບູລີ ນຳໂດຍທ່ານ ຄາລາໂຊ ຫຼຸຍບົວທອງ ກຳມະການພັກເມືອງ, ເລຂາຄະນະບໍລິຫານງານພັກເມືອງ, ທ່ານ ວັນໄຊ ສີປັດໄຈ ກຳມະການປະຈຳພັກເມືອງ, ຮອງປະທານຄະນະກຳມະການປົກຄອງເມືອງ ພ້ອມດ້ວຍຫົວໜ້າຫ້ອງວ່າການ, ເລຂາພັກຮາກຖານກຸ່ມບ້ານຊຽງໄຄ ລົງເຄື່ອນໄຫວຕິດຕາມຄວາມຄືບໜ້າການກໍ່ສ້າງຂົວເບຕົງເສີມເຫຼັກຫ້ວຍໝາກນ້ຳ ເສັ້ນທາງ RR 6383 ບ້ານໜອງຂຽດເຫຼືອງ ເມືອງໄຊບູລີ ແຂວງສະຫວັນນະເຂດ. ທ່ານ ຄຳສອນ ມະນີວົງ ຮອງນາຍບ້ານໜອງຂຽດເຫຼືອງ ໃຫ້ຮູ້ວ່າ ຍ້ອນໄດ້ຮັບການຊີ້ນຳນຳພາຈາກຄະນະພັກຄະນະນຳຂອງເມືອງ, ຈາກຄະນະພັກຮາກຖານກຸ່ມບ້ານຊຽງໄຄ, ການກໍ່ສ້າງຂົວຫ້ວຍໝາກນ້ຳແຫ່ງນີ້ ຈຶ່ງໄດ້ເລີ່ມລົງມືກໍ່ສ້າງມາແຕ່ຄັ້ງວັນທີ 9 ມັງກອນ 2026 ຮອດປັດຈຸບັນສຳເລັດແລ້ວ 80%, ໂດຍນຳໃຊ້ງົບປະມານໄປແລ້ວ 94 ລ້ານກີບ, ຈະສືບຕໍ່ກໍ່ສ້າງໂດຍນຳໃຊ້ງົບປະມານຕື່ມອີກ 56 ລ້ານກີບ ຈຶ່ງສຳເລັດ 100%. ງົບປະມານການກໍ່ສ້າງຄັ້ງນີ້ໄດ້ມາຈາກການປະກອບສ່ວນຂອງປະຊາຊົນພາຍໃນບ້ານໜອງຂຽດເຫຼືອງ, ພະສົງພາຍໃນວັດໜອງຂຽດເຫຼືອງ, ຈາກການນຳເມືອງ, ຈາກປະຊາຊົນບ້ານນາເຮືອງ ແລະ ຍາດຕິພີ່ນ້ອງຊາວບ້ານໜອງຂຽດເຫຼືອງທີ່ຢູ່ພາຍໃນ ແລະ ຕ່າງປະເທດ ໃຫ້ການປະກອບສ່ວນດ້ານເຫື່ອແຮງ, ສະຕິປັນຍາ ເຂົ້າໃນການກໍ່ສ້າງຂົວດັ່ງກ່າວ. ມີຄວາມຍາວທັງໝົດ 25 ແມັດ, ກວ້າງ 4 ແມັດ, ຄາດວ່າຈະໃຫ້ສຳເລັດນຳໃຊ້ 100% ໃນທ້າຍເດືອນມີນາ 2026 ນີ້. ຮາກຖານພັກດ່ານສາກົນຂົວມິດຕະພາບລາວໄທແຫ່ງທີ 2 ຈັດເຜີຍແຜ່ເຊື່ອມຊຶມຜົນສຳເລັດກອງປະຊຸມໃຫຍ່ຜູ້ແທນທົ່ວປະເທດ ຄັ້ງທີ 12 ຂອງພັກ. ວັນທີ 20 ມີນາ 2026 ຮາກຖານພັກດ່ານສາກົນຂົວມິດຕະພາບລາວໄທແຫ່ງທີ 2 ໄດ້ຈັດກອງປະຊຸມເຜີຍແຜ່ ແລະ ເຊື່ອມຊຶມຜົນສຳເລັດຂອງກອງປະຊຸມໃຫຍ່ຜູ້ແທນທົ່ວປະເທດຄັ້ງທີ 12 ຂອງພັກປະຊາຊົນປະຕິວັດລາວ, ໂດຍຖືເປັນກິດຈະກຳສຳຄັນໃນການນຳເອົາແນວທາງ, ທິດທາງ ແລະ ມະຕິຂອງກອງປະຊຸມໃຫຍ່ລົງສູ່ການປະຕິບັດຢ່າງເປັນຮູບປະທຳ. ກອງປະຊຸມເຜີຍແຜ່ເຊື່ອມຊຶມດັ່ງກ່າວໄດ້ຖືກວາງແຜນຈັດເປັນສາມຄັ້ງ ໂດຍຄະນະພັກຮາກຖານ, ເຊິ່ງການຈັດຄັ້ງທຳອິດໄດ້ດຳເນີນຂຶ້ນໃນວັນທີ 20 ມີນາ 2026 ນີ້, ໂດຍມີສະຫາຍຄະນະພັກຮາກຖານທັງໝົດສາມສະຫາຍ ເປັນຜູ້ບັນລະຍາຍນຳພາເຊື່ອມຊຶມໃຫ້ແກ່ສະມາຊິກພັກ ແລະ ພະນັກງານແຕ່ລະໜ່ວຍພັກໃນຮາກຖານ. ໃນນັ້ນ, ສະຫາຍ ສຸລິຍາ ມາຜາງວົງ ເລຂາຄະນະພັກຮາກຖານ, ຫົວໜ້າດ່ານສາກົນຂົວມິດຕະພາບ 2 ໄດ້ນຳພາເຊື່ອມຊຶມເອກະສານລາຍງານການເມືອງຂອງຄະນະບໍລິຫານງານສູນກາງພັກ, ເຊິ່ງເປັນເອກະສານຫຼັກທີ່ກຳນົດທິດທາງ, ແນວທາງ ແລະ ໜ້າວຽກຂອງພັກໃນໄລຍະຕໍ່ໄປ. ການເຊື່ອມຊຶມດັ່ງກ່າວໄດ້ສ້າງຄວາມເຂົ້າໃຈໃຫ້ຜູ້ເຂົ້າຮ່ວມ ກ່ຽວກັບສະພາບການ, ຜົນສຳເລັດ ແລະ ທິດທາງການພັດທະນາພັກລັດໃນໄລຍະໃໝ່. ຕໍ່ຈາກນັ້ນ, ສະຫາຍ ຫົງຄຳ ລາດສຸລິນ ຮອງເລຂາຄະນະພັກຮາກຖານ ໄດ້ນຳພາເຊື່ອມຊຶມໂຄງການການເມືອງສະບັບທີ 3 ຂອງພັກປະຊາຊົນປະຕິວັດລາວ ໃຫ້ຜູ້ເຂົ້າຮ່ວມໄດ້ເຂົ້າໃຈເຖິງທິດທາງ ແລະ ເປົ້າໝາຍຍຸດທະສາດ ໃນການກໍ່ສ້າງ ແລະ ພັດທະນາປະເທດຊາດຕາມເສັ້ນທາງສັງຄົມນິຍົມໃນໄລຍະຍາວ. ສ່ວນສະຫາຍ ແກ້ວວິໄລ ໄຊຍະວົງສາ ກຳມະການຄະນະພັກຮາກຖານ ໄດ້ນຳພາເຊື່ອມຊຶມແຜນພັດທະນາເສດຖະກິດສັງຄົມແຫ່ງຊາດ 5 ປີ ຄັ້ງທີ 10 ໄລຍະປີ 2026 ຫາ 2030 ໂດຍເນັ້ນໃສ່ຈຸດປະສົງ, ເປົ້າໝາຍ ແລະ ດັດຊະນີການພັດທະນາທີ່ສຳຄັນໃນດ້ານຕ່າງໆ ເພື່ອໃຫ້ພະນັກງານ ແລະ ສະມາຊິກໄດ້ນຳໃຊ້ເຂົ້າໃນໜ້າທີ່ວຽກງານຕົວຈິງ. ກອງປະຊຸມດຳເນີນໄປດ້ວຍຄວາມຮຽບຮ້ອຍ, ສ້າງຄວາມຮັບຮູ້ ແລະ ຄວາມເຂົ້າໃຈໃຫ້ແກ່ສະມາຊິກພັກຢ່າງກວ້າງຂວາງ ກ່ອນດຳເນີນການຈັດຄັ້ງທີ 2 ແລະ ຄັ້ງທີ 3 ຕໍ່ໄປ. ເຊິ່ງວຽກງານເຊື່ອມຊຶມເອກະສານການເມືອງຂອງພັກ ທາງຮາກຖານພັກດ່ານສາກົນຂົວມິດຕະພາບ 2 ກໍໄດ້ຖືສຳຄັນ, ໂດຍໄດ້ນຳພາເຜີຍແຜ່ໃຫ້ສະມາຊິກພັກ ແລະ ພະນັກງານຢ່າງເປັນເຈົ້າການຕາມເຫດການ ແລະ ວັນສຳຄັນຂອງຊາດ, ຂອງພັກ ແລະ ສາກົນ. ບົດບາດການນຳພາທີ່ເຂັ້ມແຂງຂອງພັກໃນເງື່ອນໄຂພັກກຳອຳນາດ, ອັນທີສອງ ແມ່ນເວົ້າເຖິງບົດບາດການນຳພາທີ່ເຂັ້ມແຂງໃນການເປັນແກນນຳໃນລະບົບການເມືອງຂອງລະບອບປະຊາທິປະໄຕປະຊາຊົນ. ເລຂາພັກເມືອງອຸທຸມພອນລົງຕິດຕາມຊຸກຍູ້ການສືບຕໍ່ກໍ່ສ້າງທາງເບຕົງເສີມເຫຼັກທີ່ຍັງບໍ່ທັນສຳເລັດຂອງບ້ານດົງນ້ອຍໄລຍະທີ 3. ໃນວັນທີ 24 ມີນາ 2026 ການນຳຂອງເມືອງອຸທຸມພອນ ນຳໂດຍທ່ານ ແຖວຄຳ ພົມມະວົງ ເລຂາຄະນະບໍລິຫານງານພັກເມືອງອຸທຸມພອນ, ທ່ານ ທອງແດງ ອິດທິສິດ ກຳມະການພັກເມືອງ, ຫົວໜ້າຫ້ອງການໂຍທາທິການ ແລະ ຂົນສົ່ງເມືອງ, ທ່ານນາງ ສຸກສະຫວັນ ເລີດສັກດາ ເລຂາຄະນະພັກຮາກຖານກຸ່ມບ້ານພີນ ໄດ້ລົງຕິດຕາມຊຸກຍູ້ສືບຕໍ່ການກໍ່ສ້າງທາງເບຕົງເສີມເຫຼັກທີ່ຍັງບໍ່ທັນສຳເລັດຂອງບ້ານດົງນ້ອຍໄລຍະທີ 3. ເສັ້ນທາງດັ່ງກ່າວທີ່ກຳລັງກໍ່ສ້າງມີຄວາມຍາວທັງໝົດ 550 ແມັດ, ກວ້າງ 6 ແມັດ, ມີຄວາມໜາ 15 ຊັງຕີແມັດ. ມູນຄ່າການກໍ່ສ້າງເສັ້ນທາງເບຕົງຂອງບ້ານໃນໄລຍະທີ 3 ມີມູນຄ່າ 483 ລ້ານກີບ, ໂດຍໄດ້ຮັບທຶນມາຈາກຫຼາຍພາກສ່ວນທີ່ໃຫ້ການປະກອບສ່ວນຊ່ວຍເຫຼືອໃຫ້ບ້ານ. ການລົງກວດກາຕິດຕາມໃນຄັ້ງນີ້, ທ່ານເລຂາພັກເມືອງຍັງໄດ້ປະກອບສ່ວນສ້າງທາງເບຕົງເສີມເຫຼັກທີ່ຍັງບໍ່ທັນສຳເລັດໃຫ້ບ້ານ ເປັນຈຳນວນເງິນ 3 ລ້ານ 6 ແສນກີບ, ກໍໄດ້ສະແດງຄວາມຍ້ອງຍໍຊົມເຊີຍຕໍ່ຄະນະນຳຂອງບ້ານ ແລະ ພໍ່ແມ່ປະຊາຊົນທີ່ເອົາໃຈໃສ່ປະກອບສ່ວນເຫື່ອແຮງຢ່າງຕັ້ງໜ້າ, ເຮັດໃຫ້ວຽກງານການກໍ່ສ້າງມີຄວາມຄືບໜ້າຫຼາຍຈົນເກືອບສຳເລັດ. ພ້ອມນີ້, ທ່ານຍັງໄດ້ແນະນຳອົງການປົກຄອງບ້ານ ແລະ ປະຊາຊົນໃຫ້ເຮັດຕາມຂັ້ນຕອນຂອງການສ້າງເສັ້ນທາງເບຕົງ ເພື່ອໃຫ້ມີຄວາມທົນທານ ແລະ ນຳໃຊ້ໄດ້ຍາວນານ. ໃນໂອກາດດຽວກັນນັ້ນ, ທ່ານເລຂາພັກເມືອງພ້ອມຄະນະຍັງໄດ້ລົງຢ້ຽມຢາມເບິ່ງການກໍ່ສ້າງສະໂມສອນຂອງບ້ານພີນໃຕ້, ເຊິ່ງປັດຈຸບັນໂດຍລວມເຫັນວ່າການກໍ່ສ້າງສຳເລັດແລ້ວ 100 ສ່ວນຮ້ອຍ, ລໍຖ້າແຕ່ອຸປະກອນ, ຊຸດໂຕະຕັ່ງ, ເຄື່ອງຮັບໃຊ້ພາຍໃນ ກໍສາມາດນຳໃຊ້ໄດ້ເລີຍ. ທ່າມກາງວິກິດການນ້ຳມັນເຊື້ອໄຟທີ່ມີລາຄາແພງຂຶ້ນ ແລະ ບາງພື້ນທີ່ປະສົບບັນຫາການຂາດແຄນ, ແຕ່ສຳລັບແຂວງສະຫວັນນະເຂດຍັງສາມາດຮັກສາການນຳເຂົ້າ ແລະ ການສະໜອງນ້ຳມັນເຊື້ອໄຟໄດ້ເປັນປົກກະຕິ, ແຕ່ກໍຕ້ອງໄດ້ພ້ອມກັນຊົມໃຊ້ຢ່າງປະຢັດ. ໃນວັນທີ 23 ມີນາ 2026 ທ່ານ ຄຳຜຸຍ ສີບຸນເຮືອງ ກຳມະການປະຈຳພັກແຂວງ, ຮອງປະທານຄະນະກຳມະການປົກຄອງແຂວງສະຫວັນນະເຂດ, ທັງເປັນຫົວໜ້າຄະນະຊີ້ນຳລວມການຕິດຕາມກວດກາການນຳເຂົ້າ, ການສະໜອງ ແລະ ການຈຳໜ່າຍນ້ຳມັນເຊື້ອໄຟ ໃນໄລຍະຄວາມບໍ່ສະຫງົບໃນພາກພື້ນຕາເວັນອອກກາງ ພາຍໃນແຂວງ ໄດ້ນຳພາຄະນະລົງຕິດຕາມການນຳເຂົ້ານ້ຳມັນເຊື້ອໄຟຢູ່ທີ່ລັດວິສາຫະກິດນ້ຳມັນເຊື້ອໄຟລາວ ສາຂາສະຫວັນນະເຂດ, ສາງນ້ຳມັນນາເຊັງ, ນະຄອນໄກສອນພົມວິຫານ. ການລົງຕິດຕາມໃນຄັ້ງນີ້ມີທ່ານ ສີໂທ ທໍລະທາ ກຳມະການພັກແຂວງ, ຫົວໜ້າພະແນກອຸດສາຫະກຳ ແລະ ການຄ້າແຂວງ, ທ່ານ ປະດິດສິນ ລາຊະມົນຕີ ຫົວໜ້າລັດວິສາຫະກິດນ້ຳມັນເຊື້ອໄຟລາວ ສາຂາແຂວງສະຫວັນນະເຂດ ພ້ອມດ້ວຍຫົວໜ້າຂະແໜງ ແລະ ວິຊາການທີ່ກ່ຽວຂ້ອງ. ປັດຈຸບັນການສະໜອງນ້ຳມັນເຊື້ອໄຟພາຍໃນແຂວງສະຫວັນນະເຂດຍັງສາມາດດຳເນີນໄປໄດ້ຕາມປົກກະຕິ. ປັດຈຸບັນມີຫົວໜ່ວຍທຸລະກິດນ້ຳມັນເຊື້ອໄຟຈຳນວນ 16 ຫົວໜ່ວຍ, ໃນນັ້ນມີບໍລິສັດນຳເຂົ້າສົ່ງອອກ 11 ຫົວໜ່ວຍ ແລະ ບໍລິສັດຈຳໜ່າຍຫ້າຫົວໜ່ວຍ. ຂະນະດຽວກັນ, ພາຍໃນແຂວງຍັງມີສາງບັນຈຸນ້ຳມັນຈຳນວນ 18 ສາງ, ມີ 183 ຖັງບັນຈຸ ບໍລິມາດ 16 ລ້ານ 23 ພັນລິດ. ໃນນັ້ນ, ກາຊວນ 127 ຖັງ, ບໍລິມາດບັນຈຸ 10 ລ້ານ 4 ແສນ 38 ພັນ 500 ລິດ, ແອັດຊັງທຳມະດາ 51 ຖັງ, ບໍລິມາດບັນຈຸ 4 ລ້ານ 3 ແສນ 34 ພັນ 500 ລິດ ແລະ ນ້ຳມັນຍົນຫ້າຖັງ, ບໍລິມາດບັນຈຸ 1 ລ້ານ 2 ແສນ 50 ພັນລິດ. ນອກຈາກນີ້, ໃນ 14 ເມືອງ ແລະ ໜຶ່ງນະຄອນທົ່ວແຂວງສະຫວັນນະເຂດ ມີປ້ຳຈຳໜ່າຍນ້ຳມັນທັງໝົດ 275 ປ້ຳ ທີ່ພ້ອມໃຫ້ບໍລິການປະຊາຊົນ ແລະ ຮອງຮັບຄວາມຕ້ອງການນຳໃຊ້ໄດ້ໃນລະດັບທີ່ໜ້າພໍໃຈ. ສຳລັບການຕິດຕາມລາຄານ້ຳມັນເຊື້ອໄຟປະຈຳວັນ ສະເພາະໃນເດືອນມີນາປີ 2026 ມີການແຈ້ງການປັບລາຄານ້ຳມັນເຊື້ອໄຟຈຳນວນເຈັດສະບັບ, ສະແດງໃຫ້ເຫັນວ່າຕະຫຼາດນ້ຳມັນຍັງຄົງມີຄວາມຜັນຜວນຢ່າງຕໍ່ເນື່ອງ. ແຕ່ເຖິງຢ່າງໃດກໍຕາມ, ສະເພາະໃນວັນທີ 23 ມີນາ 2026 ມີເຈັດບໍລິສັດນຳເຂົ້ານ້ຳມັນ ລວມບໍລິມາດທັງໝົດ 2 ລ້ານ 6 ແສນ 10 ພັນ 507 ລິດ, ໃນນັ້ນແອັດຊັງຈຳນວນ 6 ແສນລິດ ແລະ ນ້ຳມັນກາຊວນ 2 ລ້ານ 10 ພັນ 507 ລິດ, ເຊິ່ງຢືນຢັນໄດ້ວ່າການນຳເຂົ້າຍັງຄົງດຳເນີນໄປໄດ້ຕາມປົກກະຕິ. ໂອກາດລົງຕິດຕາມຄັ້ງນີ້, ທ່ານ ຄຳຜຸຍ ສີບຸນເຮືອງ ຮອງປະທານຄະນະກຳມະການປົກຄອງແຂວງ ຍັງໄດ້ຮຽກຮ້ອງວ່າ ເຖິງແມ່ນສະພາບການສະໜອງຍັງສາມາດຮັບປະກັນໄດ້, ແຕ່ກໍຂໍຮຽກຮ້ອງໃຫ້ພໍ່ແມ່ປະຊາຊົນບັນດາເຜົ່າ ພ້ອມທັງພາກທຸລະກິດ ແລະ ຜູ້ປະກອບການທຸກພາກສ່ວນ ຊ່ວຍກັນນຳໃຊ້ນ້ຳມັນຢ່າງປະຢັດ, ຖືກຈຸດປະສົງ ແລະ ບໍ່ກັກຕຸນເກີນຄວາມຈຳເປັນ ເພື່ອຮ່ວມກັນຮັກສາສະຖຽນລະພາບການສະໜອງພາຍໃນແຂວງໃຫ້ດຳເນີນໄປຢ່າງຕໍ່ເນື່ອງ. ໃນນາມຄະນະກຳມະການທີ່ໄດ້ຮັບຜິດຊອບໃນການຄຸ້ມຄອງ ແລະ ການນຳເຂົ້ານ້ຳມັນເພື່ອສະໜອງໃຫ້ສັງຄົມ, ສະເພາະແມ່ນກະເສດເຮົາ, ມື້ນີ້ເຮົາກໍນຳເຂົ້າມາ 1,200,000 ລິດ, ປະມານ 300,000 ເນາະ, ປະມານ 300,000 ລິດ. ຄິດວ່າກໍສະຫວັນນະເຂດເຮົາກໍມີຄວາມສາມາດໃນການສະໜອງໃຫ້ສັງຄົມ ແລະ ບັນດາໂຄງການທີ່ຈຳເປັນ. ແຕ່ໃນນີ້ກໍຢາກຮຽກຮ້ອງໃຫ້ພໍ່ແມ່ປະຊາຊົນຊ່ວຍກັນປະຢັດຫັ້ນແຫຼະ ໄລຍະນີ້ເນາະ, ຊ່ວຍກັນປະຢັດ ນຳໃຊ້ໃຫ້ມີຜົນປະໂຫຍດ, ບໍ່ຢາກໃຫ້ຟຸມເຟືອຍ ເພາະວ່າຊ່ວງວິກິດ ແຕ່ເຖິງໃດກໍດີ ທາງຄະນະນຳແຂວງສະຫວັນນະເຂດກໍພະຍາຍາມສຸດຄວາມສາມາດ ຈະນຳເຂົ້າມາສະໜອງໃຫ້ພໍ່ແມ່ປະຊາຊົນ. ຂໍໃຫ້ພໍ່ແມ່ປະຊາຊົນມີຄວາມເຊື່ອໝັ້ນເນາະ ຕໍ່ການນຳຂອງແຂວງ ກໍຄືບັນດາບໍລິສັດນຳເຂົ້ານ້ຳມັນ ໂດຍສະເພາະລັດວິສາຫະກິດນ້ຳມັນເຊື້ອໄຟລາວນີ້ ເປັນໃນການຫຼັກໃນການນຳເຂົ້າ ແລະ ແຈກຢາຍຕາມປ້ຳຕ່າງໆ. ເຊິ່ງໃນນີ້ກໍຖືວ່າການນຳໃຊ້ໄລຍະນີ້ພຽງພໍຢູ່ ແຕ່ຂໍໃຫ້ປະຢັດຊ່ວຍກັນໝົດທຸກຄົນແຫຼະ ປະຢັດຊ່ວຍກັນ. ຄັນວ່າຟຸມເຟືອຍຄືແຕ່ເກົ່ານີ້ອາດຈະບໍ່ພໍເດ້ ອາກາດຮ້ອນແດ່ ນຳໃຊ້ ອັນໃດຈຳເປັນເຮົາກໍນຳໃຊ້ ເພື່ອຫຼຸດຜ່ອນນຳກັນ ໃຊ້ນ້ຳມັນ. ແຕ່ຄິດວ່າແຂວງເຮົານີ້ຊິບໍ່ທັນໄດ້ຮັບຄິວຊື້ນ້ຳມັນເນາະ ກໍສາມາດຕິດຕໍ່ກັບທາງການ ຂໍແຈ້ງຕໍ່ພໍ່ແມ່ປະຊາຊົນ.